ຮົາກຳລັງຊິໄປຊຽງຂວາງແລ້ວເນາະ. ຊຽງຂວາງບໍ່? ຊຽງຂວາງ ຫຼວງພະບາງ ແລ້ວກໍໜອງຂຽວ. ໂອ້ ມີແຜນໄປຫຼາຍແທ້. ພັກວຽກຈັກມື້ນີ້? ອໍ ພັກວຽກໜຶ່ງອາທິດເນາະ ແລ້ວນັ້ນກໍອອກວຽກເລີຍ. ມີຄົນອອກວຽກໃໝ່ນີ້ ເປັນຈັ່ງໃດນີ້ ຫາກໍອອກວຽກ. ທຣິບນີ້ນະ ອອກວຽກເຮົາ ອອກວຽກຈະໄປທ່ຽວ. ໂອ້ ຕັ້ງໃຈໄປຈັກມື້ນີ້? ອາທິດໜຶ່ງ ແຕ່ໝູ່ວ່າຮອດເກົ້າມື້ ຂ້ອຍວ່າອາທິດໜຶ່ງຖ້າລວມໆ. ໂອ້ ມື້ນີ້ກໍວັນທີເທົ່າໃດແລ້ວນີ້? ມື້ນີ້ວັນທີ 9 ເນາະ. ວັນທີ 9 ໂອ້ ສະແດງວ່າໄປຫຼິ້ນສົງການຢູ່ພຸ້ນແມ່ນບໍ່ນີ້? ແມ່ນ ແຜນເຮົາຊິໄປຫຼິ້ນສົງການມື້ທີ 2 ຢູ່ຫຼວງພະບາງ. ໂອ້ ມີຜູ້ສາວຢູ່ພຸ້ນລະບໍ່? ບໍ່ມີເນາະ. ໂອ້ ແຕ່ວ່າເປັນທີມຂອງເຮົາ ເຮົາຈະໄປຫາເອົາທາງໜ້າ. ໂອ້ ຫາເພື່ອຂ້ອຍເດີ ຂ້ອຍກໍຍັງບໍ່ມີ. ເອົາແລ້ວ ເຈົ້າເດ ມີລະບໍ່? ມີຜູ້ສາວຢູ່ຫຼວງພະບາງລະບໍ່? ຂ້ອຍແຮ່ງບໍ່ມີຄືພວກເຈົ້າລະ. ບໍ່ມີຄືພວກເຈົ້າ ຂ້ອຍກໍບໍ່ມີ. ສະແດງວ່າມີແຕ່ຄົນໂສດເນາະ. ວັນນີ້ເຮົາກຳລັງຊິອອກເດີນທາງເນາະ ຈັກໂມງ? 8 ໂມງແລ້ວເນາະ. ໄປເຈີກັນເດີ. About that good loving, something that I know you cannot give me. I know what I need, ain't gonna lie. I know what I want, speaking my mind now. A queen needs a king to be by her side. ສະບາຍດີທຸກຄົນເນາະ, ມື້ນີ້ພວກເຮົາກຳລັງຊິໄປຊຽງຂວາງເນາະ. ເຊິ່ງດຽວນີ້ພວກເຮົາກໍມາແວ່ວັດພະບາດໂພນຊັນ ເຊິ່ງເຮົາທຸກຄົນນະມັກຂີ່ລົດກາຍໄປຕະຫຼອດເນາະ ແລ້ວພວກເຮົາກໍນົບໄຫວ້ຂໍພອນໃຫ້ເດີນທາງປອດໄພ. ແຕ່ຊຸດນີ້ພວກເຮົາໄດ້ມາແວ່ມາກາບມາໄຫວ້ວັດພະບາດໂພນຊັນ ແລ້ວກໍພະພຸດທະຮູບພາຍໃນວັດເນາະ ແລ້ວກໍໃຫ້ຄູບາເພິ່ນມັດແຂນ ພວກເຮົາໄດ້ຂໍພອນ ຂໍເລີກຂໍຍາມສຳລັບປີໃໝ່ ຟ້າໃໝ່ທີ່ຈະມາເຖິງເນາະ ໃຫ້ໂຊກດີປີໃໝ່ ແລ້ວກໍມີແຕ່ສິ່ງດີໆເຂົ້າມາ ແລ້ວກໍຂໍໃຫ້ເດີນທາງປອດໄພຄັ້ງນີ້ເນາະ. ເປັນຈັ່ງໃດ ໄປຮັບຊົມວ່າວັດຈະງາມຂະໜາດໃດເນາະ. ໂອເຄ ໄປເບິ່ງນຳກັນເລີຍ. And I'm getting tired, I'm tired of waiting for you to make your move. He can love me better than you. He can love me better than you. On my mind, his loving's on my mind. He can do me better, he can do me better. On my mind, he's everything I like. He can do me better, he can do me better than you. Can love me better than you do, yeah. You can love me better than you, love me better than you do. ອໍ ດຽວນີ້ເຮົາມາຊິໄປເບິ່ງອັນ ເຂົາເອີ້ນວ່າຈັ່ງໃດວະ ມັນມີຫຍັງກໍອັນເປັນ ຈ້າ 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 ເປັນໄຫຫີນ ເອີ ໄຫຫີນເນາະ ເອີ ພວກເຮົາຈະໄປສຳຫຼວດເນາະ ເບິ່ງແຕ່ຊົງນີ້ກໍຮູ້ເນາະ ນັກສຳຫຼວດ ນັກສຳຫຼວດທ່ານທີໜຶ່ງເນາະ ມີຊື່ວ່າວິທະຍາສາດ. ແມ່ນແລ້ວຄັບ ທ່ານທີສອງ ທ່ານທີສອງຄັບ. My name is George Thomas Muller. George Thomas Muller. Yes. ນັກຄົ້ນຄວ້າ ຟີຊິກ ຟີຊິກ ມາເຮັດຫຍັງຢູ່ນີ້ເນາະ? ອັນນີ້ເປັນຜູ້ຊ່ວຍ ຜູ້ຊ່ວຍຂອງດັອກເຕີຈອດເພິ່ນເນາະ. ພ້ອມທີ່ຈະໄປຄົ້ນຄວ້າແລ້ວບໍ່? ພ້ອມ ພ້ອມ ໂອເຄ ໄປ ໄປ ໄປ. ອັນນີ້ບໍ່ຖ້າອ່ານລະ ເພາະວ່າເຮົາເຮັດວຽກບ້ານມາດີແລ້ວ. ເຮົາເປັນນັກຄົ້ນຄວ້າ ເຮົາຈະມາຄົ້ນຄວ້າສິ່ງໃໝ່ໆເພີ່ມເຕີມແມ່ນບໍ່? ແມ່ນລະ ມື້ນີ້ເຮົາກໍຢູ່ທີ່ໄຫຫີນເນາະ. ເຮົາຈະມາຄົ້ນຄວ້າ ເຮົາຈະມາສຶກສາເບິ່ງຕື່ມວ່າ ມັນໄປມີທີ່ໄປທີ່ມາແນວໃດ ເອົາໃຫ້ມັນລະອຽດເລີຍ. ເຮົາໄດ້ອ່ານຂໍ້ມູນມາແລ້ວເນາະ ແລ້ວເຮົາຊິມາຊອກຂໍ້ມູນໃໝ່ຢູ່ນີ້ເນາະ ຕົວຈິງເລີຍ. ໂອເຄ ໃຫ້ທຸກຄົນໄດ້ເຫັນນຳກັນເລີຍວ່າ ເອີ ມັນເປັນແນວນີ້ແທ້ໆ ເນາະ. ນີ້ນັກທີມວິໄຈເຮົາກໍຈະມີຫຼາຍໆຄົນເນາະ. ຕອນນີ້ເນາະ ພວກເຮົາພ້ອມແລ້ວເນາະ ທີ່ກຳລັງຈະເຫັນໄຫຫີນ. ແລ້ວພວກທ່ານເດ ພ້ອມແລ້ວບໍ່ທີ່ຈະເຫັນໄຫຫີນເປັນຄັ້ງທຳອິດ? ຂ້ອຍລະເມີ ໄປເບິ່ງກັນເລີຍ. ໂອ້ ຖາມທ່ານວິທະຍາສາດກັນເນາະວ່າ ເຄີຍເຫັນທົ່ງໄຫຫີນມາກ່ອນແລ້ວບໍ່? ຍັງບໍ່ເຄີຍ ເປັນເທື່ອທຳອິດເນາະ. ເຫັນແຕ່ຢູ່ໃນຮູບເນາະ ເບິ່ງຄືແບບນ້ອຍໆຫັ້ນແຫຼະ. ເຮົາຮຽນມາຕັ້ງແຕ່ຢູ່ປະຖົມແມ່ນບໍ່? ຮຽນປະຖົມ. ໂອ້ so big. ວ້າ ປາໂທ້ so big. ອັນດັ່ງທີ່ໄດ້ສຶກສາມາເນາະ ອັນນີ້ຈະເປັນຫີນແຮ່ ເຂົາເຈົ້າມາເຮັດເລີຍ. ເຂົາເຈົ້າມາອັນນັ້ນໃສ່ເລີຍ. ເຄີຍສົງໄສບໍ່ວ່າເຂົາເຈົ້າເຮັດໄດ້ແນວໃດ ມາຫີນມາເຮັດແນວໃດ? ຂ້ອຍບໍ່ແນ່ໃຈ ເຂົາຍັງມາສຶກສາວ່າເຂົາໄດ້ເອົາປູນເອົາຫຍັງບໍ່ ແບບເພື່ອໃຫ້ມັນມາກໍ່ໂຕນະ. ບໍ່ນະ ເຂົາເຈົ້າແກະຫີນ ຊິວ່າໄຫຫີນຊັ້ນ. ເຂົາເຈົ້າເອົາຫີນຢ່າງດຽວມາແປະໆໃສ່ເລີຍວ່າ. ເອົ້າ ອັນວຽກບ້ານທີ່ເຈົ້າເຮັດມາເປັນຈັ່ງໃດ? ວຽກບ້ານທີ່ຂ້ອຍເຮັດມາຍັງງົງຢູ່ ເພາະວ່າເຮົາກໍຍັງແບບຄວາມຮູ້ບໍ່ເຖິງ ວ່າຊັ້ນຊະ. ໂອ້ ເຮົາອາດເຄີຍຮຽນມາເນາະ ແລ້ວກໍອ່ານປະຫວັດສາດມາ ກໍຄືຢູ່ຊຽງຂວາງອະ ມັນຈະມີເປັນບ່ອນທີ່ເຂົາເຈົ້າໃຊ້ສູ້ຮົບຫຼາຍເນາະ ແລ້ວກໍມີລະເບີດຕົກຄ້າງຫຼາຍ ທີ່ເຂົາເຈົ້າກຳລັງເກັບກູ້ຄືນເນາະ ແລ້ວກະເຮົາອາດຈະເຫັນຊາກທີ່ຍັງຖືກລະເບີດ ແລ້ວກະຂໍ້ມູນທີ່ເຮົາໄປເຈີໄປອ່ານມາຢູ່ຫັ້ນນະ ເຂົາເຈົ້າບອກວ່າ ຊ່ວງສົງຄາມອິນໂດຈີນນະ ເຂົາເຈົ້າມີການຖິ້ມລະເບີດ ມີການຖິ້ມ ຖືກໂຈມຕີເນາະ ທົ່ງໄຫຫີນກໍຖືກເສຍພັງ ເຫັນບາງອັນກໍແຕກຫັກຊີ້ນະ ແລ້ວເຮົາກໍເຫັນເຮືອນທີ່ເຂົາເຈົ້າຂຽນໃສ່ເນາະ ຂຸມລະເບີດ ເປັນຂຸມຢູ່ນີ້ເລີຍເນາະ ເບິ່ງເດີ. ຫຼັງຈາກທີ່ອອກຈາກທົ່ງໄຫຫີນ ສປປ ລາວ ແລ້ວເນາະ ເຮົາມີແຜນເນາະ ຈະໄປຕໍ່ Great Wall of ຫຍັງເກາະ ຢູ່ຈີນນະ Great Wall Great Wall of China. ໂອ້ Great Wall. ມັນເປັນແຜນ ໃນແຜນພວກເຮົາລິດໄວ້ ໂອ້ ເດ້ ບໍ່ໃຫ້ເບິ່ງ. ຫຼັງຈາກ ເຊີໄພ ເຊີໄພ. ແມ່ນໆ ພວກເຮົາຊິຂີ່ລົດໄຟຟ້າຄັນທີ່ເຮົາຂີ່ມາເມື່ອກີ້ແຫຼະ ຂີ່ຂຶ້ນໄປກຳແພງເມືອງຈີນເລີຍ. ຂີ່ຂຶ້ນກຳແພງເລີຍ. ຕ້ອງໄດ້ Subscribe ແລ້ວກໍກົດຕິດຕາມໄວ້ເດີ. ເພຈ ຊື່ເພຈ ເພຈ The Memory ເນາະ. ໂອເຄ ໂອເຄ. ຂຶ້ນມາຢູ່ນີ້ໃຫ້ນະ. ຕຶງໆໆໆ ກົດກະດິ່ງດິ່ງໆ. ເອົາຄວາມ ຕອນທາງມາ ເດີນທາງໄປເລີຍ ເດີນທາງເນາະ 300 ປາຍເນາະ 300 ປາຍກິໂລ ຈາກວຽງມາ ແຕ່ວ່າທາງທີ່ມານະ ມັນງາມ ແບບວ່າມັນເປັນທຳມະຊາດງາມຫັ້ນນະ ແລ້ວກໍບໍ່ໄດ້ຍາກ ທາງບໍ່ໄດ້ຍາກຫຼາຍມາ. ມີແຕ່ພູແຕ່ຜາ ແລ້ວມີຕົ້ນໄມ້ ໂອ້ ເຢັນງາມ. ມີແຕ່ພູຜາ ມີແຕ່ເຂົາເນາະ. ມີແຕ່ ເຂົາເລີຍ. ບໍ່ມີເຮົາເລີຍໃນນັ້ນບໍ່? ບໍ່ມີທະເລເລີຍ ມີແຕ່ເຂົາ. ເພາະວ່າເຮົາຂີ່ລົດຈັກມາເນາະ ມັນຈະໄດ້ດື່ມດ່ຳທຳມະຊາດເຕັມທີ່ ແລ້ວກໍຂຶ້ນກັບຄວາມມັກຂອງຄົນເນາະ. ຕ່າງກັນ ບາງຄົນກໍບໍ່ໄຫວ ຂີ່ລົດຈັກບໍ່ໄຫວກໍບໍ່ເປັນຫຍັງເນາະ ປັດໄຈ ແຕ່ວ່າຖ້າຄົນມັກແບບຂີ່ລົດຈັກແບບແອັດເວັນເຈີ ມາແບບຢາກຈອດໃສ ຢາກຖ່າຍຮູບຢູ່ໃສກໍຖ່າຍໄດ້ ແລ້ວເຮົາກໍແບບວ່າໄດ້ປະສົບການໃນການເຫັນສອງຝັ່ງທາງທີ່ມີຄົນດຳລົງຊີວິດຢູ່ທຳມະຊາດ ຄົນເຮັດໄຮ່ເຮັດສວນ ເຮັດຜັກເຮັດນາຊີ້ເນາະ. ແລ້ວມາບ່ອນໃດຄັກເຮົາກໍຖ່າຍຮູບ ມາແບບວິຖີໄບເກີອະ ຮູ້ຈັກບໍ່? ຈັກໂຄ້ງ ເຈົ້າໄດ້ນັບບໍ່ຈັກໂຄ້ງ? ມີສອງໂຄ້ງອະ. ໂຄ້ງຫຍັງ? ໂຄ້ງຊ້າຍກັບໂຄ້ງຂວາ. ກາ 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 ຕະກີ້ນີ້ເຈົ້າຊິມາຍ່າງຈັ່ງຊີ້ບໍ່ໄດ້. ຕ້ອງຍ່າງແນວໃດຊັ້ນ? You began to wonder why you came. Where did I go wrong? I lost a friend. ລອງສາທິດ ສາທິດ. ສາທິດບໍ່? ນີ້ ດຽວເຮົາວາງເຄື່ອງກ່ອນເດີ. ຕະກີ້ນະ ມັນຕ້ອງເຮັດຈັ່ງຊີ້ ບໍ່ມີແລ້ວເນາະ ບໍ່ມີ ເຮົາເອົາມືນີ້ ອັນນີ້ກໍບໍ່ມີລະ ເຮົາກໍມາເຢຍບນີ້ ຄ່ອຍໆໄປຈັ່ງຊີ້ໄດ໋. ແບບນີ້ເອົາ. ຄຸມໆ ຄັນມີລະເບີດປຶບນີ້ ບໍ່ຕ້ອງເຕັງແຮງນີ້ ເອົາຂຶ້ນ ຕາຍ. ເຮົາກໍລຸກແລ້ວກໍໄປບ່ອນອື່ນ. ນີ້ວິທີການຍ່າງນະ. ນີ້ແຫຼະ ຜົນດີຂອງການໄປຮຽນການທະຫານມາ. ແມ່ນ ໂຕນີ້ ໂຕນັ້ນຈະເປັນກຸ່ມໜຶ່ງທີ່ເຮົາຜ່ານມາເນາະ. ທາງເທິງ ກຸ່ມໜຶ່ງຢູ່ເທິງ. ອັນນັ້ນຈະເປັນກຸ່ມໜຶ່ງເນາະ ເປັນກຸ່ມໜຶ່ງ ອັນນີ້ຈະເປັນກຸ່ມໄຫຫີນຕົວທີສອງ ຕົວທີສອງ ມັນຈະເປັນແຍກກຸ່ມກັນເນາະ. ຕົວນີ້ລົງ ແລ້ວຕົວນັ້ນຈະເປັນຖ້ຳ ຕົວທີ່ຄົນໄປພຸ້ນເນາະ ຈະເປັນຖ້ຳ. ເມື່ອກີ້ນີ້ເຮົາພາທຸກຄົນໄປເລາະເບິ່ງໄຫຫີນກັນແລ້ວເນາະ ເຮົາຈະໄປຕໍ່ທີ່ຖ້ຳທີ່ໃຊ້ແມ່ນຫຼົບລະເບີດເນາະ ໃນຊ່ວງສົງຄາມ. ຖ້ຳຢູ່ໃສເນາະ? ຫຼົບຈັ່ງໃດ? ອໍ ຖ້ຳຢູ່ໃກ້ໆເນາະ ໃກ້ໆກັບໄຫຫີນເນາະ. ອັນນີ້ໄຫຫີນຈະຢູ່ຟາກນີ້ເນາະ ແລ້ວກໍຈະແນມມາ ມັນຈະມີພູ ແລ້ວກໍຈະເປັນຮູເປັນຖ້ຳເນາະ. ບໍ່ໄກກັນ ໃກ້ໆກັນ. ມີແຕ່ວ່າເຮົາໄປເບິ່ງນຳກັນເລີຍວ່າຖ້ຳມັນກໍຈະຫຼົບຈັ່ງໃດ. I know what I need, ain't gonna lie. I know what I want, speaking my mind now. A queen needs a king to be by her side. Oh, my mind's loving, on my mind. ຈະໄດ້ອັນຖ້ຳ ທີ່ໄປທີ່ມາຂອງຖ້ຳນີ້ແມ່ນອີ່ຫຍັງ? ຊິເວົ້າຄ່າວໆໃຫ້ທຸກຄົນໄດ້ຟັງເນາະ. ທັງທີ່ຮູ້ປະຫວັດມາເນາະ ເຂົາເຈົ້າວ່າສັນນິຖານວ່າຖ້ຳນີ້ເນາະ ຖືກສ້າງຂຶ້ນເພື່ອເປັນບ່ອນເຜົາສົບເນາະ. ເຜົາສົບເນາະ ເຜົາສົບຂອງຄົນນັ້ນແຫຼະ ຂອງຄົນບູຮານ ພວກຕ່າງໆ ພວກອາດຈະເປັນພວກຖືກລະບອກລະເບີດບໍ່ ໃນສະໄໝສົງຄາມ ເຂົາເຈົ້າເຜົານີ້ເນາະ. ເຊິ່ງພາຍໃນເນາະ ທຸກຄົນຈະເຫັນວ່າມັນຈະມີປ່ອງ ປ່ອງສູງໆເນາະ. ອັນນັ້ນກໍຈະເປັນແບບ ເວລາເຂົາເຈົ້າເຜົາແລ້ວກໍໃຫ້ຄວັນມັນລອຍຂຶ້ນໄປທາງເທິງເລີຍນະ. ເພື່ອເປັນລະບາຍອອກ ປະມານສ່ຳນີ້ແຫຼະເນາະ ຄ່າວໆຂອງຖ້ຳ. ຂໍສອບຖາມທ່ານຈອດເນາະ ວ່າຖ້ຳນີ້ນະ ມັນເຢັນເນາະ. ແມ່ນ. ມັນເຢັນແລ້ວມັນມີລົມເນາະ ແມ່ນບໍ່? ແມ່ນ. ລົມສ່ວນຫຼາຍມັນມັກມາທາງໃດຄັບ? ລົມມັນເປັນແນວໃດຫັ້ນນະ? ມັນກໍລົມມາເລື້ອຍໆຫັ້ນແຫຼະ ລົມຢູ່ຫັ້ນແຫຼະ. ແຊັດ ມື້ເຊົ້າກໍມໍນິງ ມື້ແລງກໍກູດໄນ ແຕ່ກໍບໍ່ໄດ້ຄົບ ບັດສຸດທ້າຍກໍໄດ້. ໂອເຄ. Oh, Mr. Josh, you are very, very, very good at ການຄົ້ນພົບຊຸດນີ້ຂອງທ່ານມິສເຕີຈອດ ກ່ຽວກັບຖ້ຳກໍຈົບລົງພຽງເທົ່ານີ້. ດຽວເຮົາຈະມີສາລະອີ່ຫຍັງໜ້າຮູ້ອີ່ຫຍັງມາໃຫ້ຕິດຕາມອີກຢູ່ເລື້ອຍໆ. ຕິດຕາມກົດ Subscribe ໄວ້ເດີທຸກຄົນ. ສະຫຼຸບໃຫ້ຟັງເດີ ມິສເຕີຈອດກັບທ່ານວິທະຍາສາດວ່າ ການມາຄົ້ນຄວ້າ ໃນຄັ້ງນີ້ ໃນຄັ້ງນີ້ ຂ້ອຍພິສູດໄດ້ວ່າໄຫຫີນນີ້ເນາະ ມັນຈະບໍ່ໄດ້ແບບເປັນຫີນແລ້ວມັນຂຶ້ນມາເອງເນາະ ມັນເກີດມາຈາກຝີມືມະນຸດ. ສຸດຍອດ ການຄົ້ນພົບຄັ້ງໃໝ່. ແມ່ນແລ້ວ ຄັນບໍ່ໄດ້ມາເຫັນດ້ວຍຕົວເອງນີ້ຈະບໍ່ເຊື່ອເລີຍ ແຕ່ວ່າອັນນີ້ໄດ້ມາສຳຜັດຕົວຈິງ. Very good Mr. George. ແລ້ວຕໍ່ໄປເນາະ ຂ້ອຍ ເຈົ້າເວົ້າເຖິງໄຫຫີນໄປແລ້ວ Mr. George ເນາະ ຂ້ອຍຈະເວົ້າເຖິງຖ້ຳວ່າຖືກສ້າງຂຶ້ນໂດຍ ທີ່ຈິງແລ້ວມັນກໍບໍ່ໄດ້ຖືກສ້າງຂຶ້ນໂດຍທຳມະຊາດເນາະ ຖືກສ້າງຂຶ້ນໂດຍຄົນເນາະ ທີ່ຈິງມັນກໍເປັນພູເນາະ. ຫຼັງຈາກນັ້ນເນາະ ຄົນມາເຈາະເປັນຮູເພື່ອເປັນສະຖານທີ່ເຜົາສົບເນາະ ແລ້ວມັນກໍຈະເປັນແບບ ບໍ່ເປັນຖ້ຳທຳມະຊາດ. ບໍ່ເປັນທຳມະຊາດເນາະ ກໍຈະເປັນແບບຖ້ຳ ແຕ່ກີ້ເປັນພູເນາະ ພູກໍຈະເປັນແບບບໍ່ມີຮູບໍ່ມີຫຍັງເນາະ ເມື່ອມີຮູມີຫຍັງປຸບກໍຈະເປັນຖ້ຳ. ສຸດຍອດ ຫາກໍຮູ້ວ່າຖ້ຳມັນເປັນຮູເຂົ້າໄປ. ແມ່ນແລ້ວ ເນາະ ແມ່ນແລ້ວເນາະ. ສຸດທ້າຍນີ້ກໍ ທິບເປັນທີ່ມາຄົ້ນຄວ້າຂອງໄຫຫີນຊຽງຂວາງກັບຖ້ຳເນາະ ກໍຈົບລົງພຽງເທົ່ານີ້ເນາະ. ຖ້າຕິດຕາມຕອນຕໍ່ໄປເນາະ ວ່າເຮົາຊິໄປໃສແດ່ເນາະ. ແມ່ນ ເຮົາຈະໄປພິສູດອີ່ຫຍັງຕໍ່. ຕິດຕາມໄວ້ເລີຍເດີ. ໂອເຄ ຂໍຝາກກົດໄລ ກົດຫຍັງເກາະ ເອີ້ນເອົາຫຍັງ ເອົາຫົວສີໄຄ ຕະໄຄ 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 Subscribe ໃຫ້ Mr. George ແລະ ທ່ານວິທະຍາສາດເລີຍເນາະ. ໂດຍ ຂໍຂອບໃຈ ຂໍລາທຸກຄົນໄປພຽງເທົ່ານີ້. Bye bye, see you next time. ໄດ້ບໍ່ບິ? ຮູ້ສຶກເປັນຈັ່ງໃດ? ແບບວ່າຍ່າງເຂົ້າມານີ້ມັນອາຍຮ້ອນຂຶ້ນເລີຍ. ອາຍຮ້ອນ. ຮ້ອນແບບຄືເຮົາຕົ້ມນ້ຳ ເຮົາໄປໃກ້ໝໍ້ນ້ຳຮ້ອນນະ.